ສະບາຍດີປີໃໝ່ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ກໍເຂົ້າເປັນວັນທີ 4 ເນາະ ຂອງເດືອນ 1 ພີ່ນ້ອງເອີຍ. ຜ່ານພົ້ນປີໃໝ່ມາສອງສາມມື້ພີ່ນ້ອງເອີຍເນາະ. ເປັນຈັ່ງໃດທຸກຄົນສະບາຍດີກັນເບິດຢູ່ບໍ່ເນາະ? ຢູ່ໃນເຮືອນໃນຊານນີ້ກໍໄດ້ພີ່ນ້ອງເອີຍ ມາຢ້ຽມຢາມຄອບຄົວນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ. ເປັນມື້ແລກມາຢ້ຽມຢາມຄອບຄົວເພິ່ນເນາະ. ຄືງຽບກັນແທ້ມື້ນີ້ ບໍ່ມີໃຜຢູ່ບໍ່ເນາະ? ເຫັນແຕ່ນ້ອງກັນຍາ ພີ່ນ້ອງເອີຍ. ງົວເພິ່ນເຮັດອີ່ຫຍັງນະ? ເກັບຜັກຫຍັງນະ? ເກັບຜັກຫຍັງ? ວ້າຍ ສະບາຍດີ. ສະບາຍດີ. ວາງຜັກກ່ອນລູກ. ສະບາຍດີ. ມາພີ້ທຸກຄົນ ພວກເຮົາກໍຢ່າຖິ້ມຜັກນະ. ໄປທາງໃດແຫຼະ ອັນເອື້ອຍເດ້ສະ? ນ້ອງນ້ອຍໄປໃສ? ນ້ອງນ້ອຍໄປອອກນາ. ໄປໃສ? ອອກນາໃຜ? ອອກນາເພິ່ນ. ນາລຸງນີ້ນະ? ໂດຍ. ໄປກັບລຸງບໍ່? ໄປ ລຸງໄປເອົາຢາ. ປ້າເດ້ສະ? ປ້າກໍໄປເອົາຢາ. ໄປເອົາຢາ. ໂດຍ. ຢາມາປົວຄົນບໍ່? ໂດຍ. ມັນກໍອອກນາໄປເອົາຢາຢູ່ນາ. ໄປນານີ້ ໄປນາລຸງຫັ້ນບໍ່? ໂດຍ. ໂອ້ ໄປເກັບບັກຂາມພ້ອມ. ໂດຍ ໄປເກັບ. ຊ້າງບໍ່ໄດ້ມາບໍ່ມື້ນີ້? ບໍ່ໄດ້ມາ ດົນແລ້ວບໍ່ໄດ້ມາ. ບໍ່? ໂດຍ. ໄປພີ້ ມານັ່ງພີ້. ພີ່ນ້ອງເອີຍ ຊ້າງກໍບໍ່ໄດ້ມາ ພີ່ນ້ອງເອີຍ. ເຮືອນຊານນ້ອງກໍງຽບຢູ່ພີ່ນ້ອງເນາະ ຢູ່ຄົນດຽວເຫງົາແລ້ວຢາກໄຫ້ພຸ້ນເນາະ. ໂດຍ. ແຕ່ວ່າຍັງເຫຼືອແຕ່ ອັນຂາຍນະ ຍັງເຫຼືອແຕ່ອັນຄົນທີ່ມາປົວພີ່ນ້ອງເອີຍນີ້ ນີ້ພີ່ນ້ອງເອີຍ ຄົນທີ່ມາປົວ. ແມ່ນຫຍັງອັນນີ້? ວິລລີ ວິລລີ ເດືອຍໄກ່ ເດືອຍໄກ່. ໂດຍ. ໂອ້ ວິລລີໄປເກັບໝາກເດືອຍໄກ່ນີ້. ໂດຍ. ຕົ້ນເດືອຍໄກ່. ໂດຍ. ຕົ້ນເດືອຍໄກ່ ນີ້ ເອົາມາຂາຍບໍ່ນີ້ກໍໄດ້? ໂດຍ ຂາຍແພງນະ ແພງນະ. ວິລລີກໍໄປເກັບບໍ່ບັດນີ້? ໄປເກັບ ມີເຮົາສອງຄົນ. ໄປເກັບເອົາຢູ່ໃສນີ້ຫະ? ເກັບເອົາຢູ່ປ່າ ໃນຕົ້ນໄມ້ນີ້ບໍ່? ໄປກິນຮອດສະໜອນ. ຮະ? ໄປກິນຮອດສະໜອນ ນະ. ໂດຍ. ໄປກັບນ້ອງວິລລີ ໄປກັບນ້ອງວິລລີ. ໂດຍ. ຫິວເຂົ້າຈົນໄດ້ກິນຮອດເຂົ້າເຊົ້າ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ. ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີເນາະ. ສະບາຍດີປີໃໝ່ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ກໍເຂົ້າເປັນວັນທີ 4 ເນາະ ຂອງເດືອນ 1 ພີ່ນ້ອງເອີຍ. ຜ່ານພົ້ນປີໃໝ່ມາສອງສາມມື້ພີ່ນ້ອງເອີຍເນາະ. ເປັນຈັ່ງໃດທຸກຄົນສະບາຍດີກັນເບິດຢູ່ບໍ່ເນາະ? ຢູ່ໃນເຮືອນໃນຊານນີ້ກໍໄດ້ພີ່ນ້ອງເອີຍ ມາຢ້ຽມຢາມຄອບຄົວນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ. ເປັນມື້ແລກມາຢ້ຽມຢາມຄອບຄົວເພິ່ນເນາະ. ຄືງຽບກັນແທ້ມື້ນີ້ ບໍ່ມີໃຜຢູ່ບໍ່ເນາະ? ເຫັນແຕ່ນ້ອງກັນຍາ ພີ່ນ້ອງເອີຍ. ງົວເພິ່ນເຮັດອີ່ຫຍັງນະ? ປາດໂທ້ ຊ້າງກໍບໍ່ມາ ເປັນຈັ່ງໃດນໍຊ້າງນີ້? ຫຼິ້ນປີໃໝ່ດົນແທ້. ເຮັດຫຍັງນ້ອງ ອັນລະກັນຍານີ້? ເກັບຜັກ. ເກັບຜັກຫຍັງນີ້? ເກັບຜັກຫຍັງ? ວ້າຍ ສະບາຍດີ. ສະບາຍດີ. ວາງຜັກກ່ອນລູກ. ສະບາຍດີ. ມາພີ້ທຸກຄົນ ພວກເຮົາກໍຢ່າຖິ້ມຜັກນະ. ໄປທາງໃດແຫຼະ ອັນເອື້ອຍເດ້ສະ? ນ້ອງນ້ອຍໄປໃສ? ນ້ອງນ້ອຍໄປອອກນາ. ໄປໃສ? ອອກນາໃຜ? ອອກນາເພິ່ນ. ນາລຸງນີ້ນະ? ໂດຍ. ໄປກັບລຸງບໍ່? ໄປ ລຸງໄປເອົາຢາ. ປ້າເດ້ສະ? ປ້າກໍໄປເອົາຢາ. ໄປເອົາຢາ. ໂດຍ. ຢາມາປົວຄົນບໍ່? ໂດຍ. ມັນກໍອອກນາໄປເອົາຢາຢູ່ນາ. ໄປນານີ້ ໄປນາລຸງຫັ້ນບໍ່? ໂດຍ. ໂອ້ ໄປເກັບບັກຂາມພ້ອມ. ໂດຍ ໄປເກັບ. ຊ້າງບໍ່ໄດ້ມາບໍ່ມື້ນີ້? ບໍ່ໄດ້ມາ ດົນແລ້ວບໍ່ໄດ້ມາ. ບໍ່? ໂດຍ. ໄປພີ້ ມານັ່ງພີ້. ພີ່ນ້ອງເອີຍ ຊ້າງກໍບໍ່ໄດ້ມາ ພີ່ນ້ອງເອີຍ. ເຮືອນຊານນ້ອງກໍງຽບຢູ່ພີ່ນ້ອງເນາະ. ເພິ່ນວ່າຊິເຮັດໃຫ້ແລ້ວກະ ພໍດີຖືກຊ່ວງປີໃໝ່ກໍຢຸດປີໃໝ່ຍາວເລີຍທາງຊ່າງກໍເນາະ. ໂດຍ. ດຽວມື້ນີ້ແຫຼະ ຊິໄດ້ໂທຕາມກ່ອນພີ່ນ້ອງເອີຍ ແລ້ວກໍຊິໄດ້ມາດຳເນີນການຕໍ່ໄປໃນບັດນີ້ເນາະ. ຫຼັງຈາກທາງວາລາກະ 2-3 ວັນທີ່ຜ່ານມາກະເປັນໄຂ້ ມື້ວານນີ້ກໍໄປຖ່າຍມອບໄມ້ມອບຫຍັງກໍຍັງເປັນໄຂ້ຢູ່ພີ່ນ້ອງເອີຍ ສຽງປ່ຽນແປງເນາະ ໄຂ້ກໍກັບຄືນມາອີກ ແລ້ວກໍມື້ນີ້ກໍຍັງມຶນໆຫົວຢູ່ພີ່ນ້ອງເອີຍ ກໍເລີຍມາຕອນແລງມື້ນີ້ ເປັນຫ່ວງຄິດຮອດທາງຄອບຄົວນ້ອງລິນດາ ກັນຍາ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ບໍ່ໄດ້ເຫັນກັນດົນເຕີບເນາະ. ໂດຍ ຢູ່ດີມີແຮງ. ມື້ນີ້ຄູມາບໍ່? ຄູບໍ່ໄດ້ມາບໍ່? ບາງອັນຄູເພິ່ນມາ ບາງອັນນ້ອງລິນດາໄປເກັບມະຂາມ ເພິ່ນບອກວ່າ ອ້າວ ອັນນັ້ນ ທາງໃດຊິໄປນີ້ ເຂົາລັກເອົາໄວ້ກຸນແຈນ້ອງລິນດາ. ຄູວ່າ ເອີ ບໍ່ໄດ້ແລ້ວບັດນີ້ ເພິ່ນເຂົ້າໃນຮ້ານພຸ້ນ. ດຽວຕ້ອງ ແລ້ວກໍຮຽນສະຫຼະອະ ບືນ ສະຫຼະ ສະຫຼະອະ ແລ້ວມື້ອື່ນນີ້ເຂົ້າໂຮງຮຽນຕໍ່ເດີ ເພາະວ່າທາງຜູ້ໃຫຍ່ເພິ່ນກໍຝາກເງິນມາໃຫ້ຄ່າຄູເດີບັດນີ້ເດີ. ມື້ນີ້ວັນທິດເນາະ. ໂດຍ ວັນເສົາ ມື້ວັນສຸກເພິ່ນມາເນາະ. ໂດຍ ອໍ ມື້ວັນສຸກເນາະພີ່ນ້ອງ ມາເນາະ. ນ້ອງລິນດາບໍ່ຢູ່ ຊັ້ນປາມະຂາມ ມີແຕ່ວ່າມື້ອື່ນເລີ່ມຮຽນກັນຄືເກົ່າເດີ. ໂດຍ ແລ້ວກໍຊິໄດ້ຈ່າຍເງິນຄ່າຄູນຳແດ່ພີ່ນ້ອງເອີຍເນາະ. ເດືອນໜຶ່ງ ປ້າ ພໍຈຸບຂ້ອຍຈຶ່ງເກີບ ຊື້ເກີບໄດ້. ຫື? ເກີບບໍ່ມີ. ໃຜຄູຫະ? ວ່າອັນນັ້ນ ຂ້ອຍຢາກວ່າ ປ້າ ອັນນັ້ນ ຂ້ອຍຈຸບຈຶ່ງເກີບໄດ້ ຂ້ອຍຢາກໄດ້ເກີບ ຂ້ອຍບໍ່ມີເກີບ. ໃຜບໍ່ມີເກີບ? ຂ້ອຍຢາກໄດ້ມີເກີບ. ເກີບຂາດແລ້ວ. ໄອ້ເກີບນ້ອຍ ເກີບນ້ອຍ ເຈົ້າບໍ່ມີເກີບແລ້ວ. ໂດຍ ເອີ ມື້ອື່ນຊິຊື້ມາໃຫ້ເດີ. ໂດຍ ມື້ອື່ນຊິໃຊ້ງົບທາງອ້າຍສາລິກາພີ່ນ້ອງເອີຍ. ແລກໆກໍງົບຂອງທາງອ້າຍສາລິກາ ກະວ່າຊິໄດ້ຂຶ້ນເຮືອນ ເອົາໄວ້ຂຶ້ນເຮືອນ ຫຼືວ່າໄວ້ຊື້ເສື້ອຜ້າໃຫ້ເພິ່ນພີ່ນ້ອງເອີຍ ຖ້າມັນເຫຼືອສ່ຳໃດກໍໄດ້ເນາະ. ແຕ່ວ່າມື້ອື່ນຊິຊື້ເກີບໃຫ້ເດີ. ອັນນັ້ນວ່າ ຍາມເຈັບຍາມໄຂ້ຍາມໜາວ ເພິ່ນເອົາໄວ້ນຳປາກຂ້ອຍເງິນ ປາກຂ້ອຍກໍໃຊ້ຈ່າຍເບິດ ເພິ່ນກໍຕ້ອງມີເງິນຊື້ເປືອພິງນົວນີ້ແຫຼະ. ໃຜ? ປ້າ. ປ້າເພິ່ນນະ ປ້າເຈົ້ານີ້ເນາະ. ໂດຍ ຍັງບໍ່ທັນຂາຍໝາກຂາມ. ຍັງບໍ່ທັນໄດ້ຂາຍໝາກຂາມ. ໂດຍ ທັນຂາຍກໍມີ. ໄດ້ໝາກຂາມມາກໍຫຼາຍບໍ່? ໂດຍ ແກະແລ້ວບໍ່ໝາກຂາມຫະ? ໂດຍ ແກະແລ້ວ. ພາກັນໄປເອົາກັບປ້າເນາະ. ໂດຍ ເມື່ອກີ້ນີ້ເຂົາອອກລົດໄຖ ລົດໄຖ ເຂົາບອກວ່າ ອັນນັ້ນຮັບຢືມນີ້ເດີ ລົດໄຖ ມັນກະໃຫ້. ເຂົາອອກໄປນາ ໄປລົດໄຖນະ. ໂດຍ ອໍ ຄືວ່າໄປອອກລົດໄຖຢູ່ຮ້ານ ອັນນີ້ໄປ ເມື່ອກີ້ນີ້ ລົດໄຖ ເມື່ອກີ້ນີ້ຫະ ເຂົາຂັບລົດໄຖໄປນາ ວ່າຊີ້ບໍ່? ໂດຍ ໂອ້ ບໍ່ເຂົ້າໃຈເລີຍພີ່ນ້ອງເອີຍ ຄືວ່າເພິ່ນອອກລົດໄຖອີ່ຫຍັງ ອອກລົດໄຖໄປນາເນາະ. ໂດຍ ເອົາລົດໄຖໄປນາພີ່ນ້ອງເອີຍ. ຄ່ຳບໍ່ມາແຕ່ລະມື້? ບໍ່ໄດ້ຄ່ຳ ແຕ່ລະຄ່ຳເກັບໝາກຂາມ. ຫຼາຍບໍ່ແຕ່ລະມື້? ຫຼາຍ. ໂດຍ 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 ຍັງສາມ ບໍ່? ຍັງສາມ ອັນຕົ້ນໝາກຂາມຍັງສາມ. ຍັງສາມຕົ້ນ. ໂດຍ ໝາກຂາມລຸງເນາະ. ໂດຍ ໝາກຂາມລຸງ. ສຸກເບິດແລ້ວໝາກຂາມກໍໄດ້ເນາະ. ໂດຍ ສຸກ. ເອົາມາແລ້ວເຮົາເຮັດໄດ້ບັດນີ້ ມາປອກບໍ່? ປອກ ແລ້ວກໍຂາຍ. ປອກຂາຍ. ໂດຍ ຂາຍ ບັດນີ້ຂາຍແລ້ວ ລຸງກໍຊິໃຫ້ຢູ່ບໍ່ແລະ? ໃຫ້ ໃຫ້ ເພາະຂ້ອຍບອກປ້າບອກວ່າ ພໍຈຸກເຈິງເກີບເຈົ້າ. ຂ້ອຍກໍເອົາ. ເອີ ອັນນ່າ ປອກໃຫ້ເພິ່ນ ພໍຈຸບເກີບ. ໂດຍ ຍັງນ້ອຍ ອອກນາມາກິນນີ້ ໄປຕີນເປົ່າ ຂ້ອຍອັນນັ້ນ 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 ເພິ່ນບອກວ່າ ອັນນັ້ນ ຂ້ອຍໄປຕີນເປົ່າກໍທັງມັນ ມັນມີແຕ່ໝາກຂາມຄືກັນ. ເຈົ້າບໍ່ໄດ້ໄປເນາະ? ໂດຍ ບໍ່ໄດ້ໄປ. ລຸງວ່າບໍ່ຕ້ອງໄປເຈົ້າ ຢ້ານເຂົາສຳພາດ. ຂ້ອຍກໍເອົາໄດ້ ຂ້ອຍໄຫ້ ເຂົາບໍ່ໃຫ້ໄປ. ເຈົ້າກໍໄຫ້ນະ. ໂດຍ ເຈົ້າຢາກໄປນຳເຂົາອີກ. ໂດຍ ຊິໄປເກັບອີ່ຫຍັງໝາກຂາມຫະ? ເກັບຈັກໄດ້ເງິນ. ເກັບຊ່ອຍກັນເນາະ. ໂດຍ ຈົນໄຫ້ ຜູ້ຢາກໄປເກັບໝາກຂາມເນາະ. ໂດຍ. ແຕ່ລະມື້ນີ້ປອກແລ້ວເບິດບໍ່? ໂດຍແລ້ວ. ອັນລູກລ້ຽງປາກະຊອຍ. ນີ້ໃສ່ບັກຂາມ ໄປເບິ່ງປະ ໄປເບິ່ງບັກຂາມ. ເອົາປາຕັ້ງຢູ່ໃສ ເພິ່ນເອົາໄວ້ ເພິ່ນໄວ້ໃສ່ຢູ່ເທິງພຸ້ນບໍ່ຈັກພຸ້ນເດ້ ຖົງກະສອບພຸ້ນ ກະສອບພຸ້ນບໍ່? ເປັນກະສອບເລີຍແມ່ນບໍ່? ໂດຍ ເປັນກະສອບ. ເປັນກະສອບເລີຍນ້ອງ. ເອີ ນີ້ແມ່ນບໍ່? ໂດຍ ແມ່ນ. ໂອ້ ປອກແບບຊີ້ພີ່ນ້ອງເອີຍ ປອກໄວ້. ໂອ້ ນີ້ ນີ້ກໍໝາກຂາມໝົດ ໝາກຂາມໝົດເລີຍເນາະ. ໂດຍ. ໂລເທົ່າໃດລະນີ້? ບໍ່ແພງ. ຫຶ? ບໍ່ແພງ ບໍ່ແພງນະ. ໂດຍ. ໂລ 10 ມັນລົງແລ້ວ 10 ພັນ. ໂດຍ ໂລລະ ໂອ້ ໂລ 10 ພັນເພິ່ນວ່າເນາະ. ເອີ ບາງທີປອກຫັ້ນແພງ ອັນນີ້ກໍລົງ. ລົງ ຂາມໂລ 10 ພັນເນາະ. ໂດຍ. ມະຂາມຫຼາຍເດ້ນີ້ເນາະ. ໂດຍ ຫຼາຍ. ພີ່ນ້ອງເອີຍ ຢູ່ຄົນດຽວເຫງົາແລ້ວຢາກໄຫ້ແລ້ວເນາະ. ໂດຍ. ແຕ່ວ່າຍັງເຫຼືອແຕ່ ອັນຂາຍນະ ຍັງເຫຼືອແຕ່ອັນຄົນທີ່ມາປົວພີ່ນ້ອງເອີຍນີ້ ນີ້ພີ່ນ້ອງເອີຍ ຄົນທີ່ມາປົວ. ອັນນີ້ຄືຂາຍ ແມ່ນຫຍັງອັນນີ້? ວິລລີ ວິລລີ ເດືອຍໄກ່ ເດືອຍໄກ່. ໂດຍ. ໂອ້ ວິລລີໄປເກັບໝາກເດືອຍໄກ່ນີ້. ໂດຍ. ຕົ້ນເດືອຍໄກ່. ໂດຍ. ເອີ ຕົ້ນເດືອຍໄກ່ ນີ້ ເອົາມາຂາຍບໍ່ນີ້ກໍໄດ້? ໂດຍ ຂາຍແພງນະ ແພງນະ. ວິລລີກໍໄປເກັບບໍ່ບັດນີ້? ໄປເກັບ ມີເຮົາສອງຄົນ ໄປເກັບເອົາຢູ່ໃສນີ້ຫະ? ເກັບເອົາຢູ່ປ່າ ໃນຕົ້ນໄມ້ນັ້ນບໍ່? ໄປກິນຮອດສະໜອນ. ຮະ? ໄປກິນຮອດສະໜອນ ນະ. ໂດຍ. ໄປກັບນ້ອງວິລລີ ໄປກັບນ້ອງວິລລີ. ໂດຍ. ຫິວເຂົ້າຈົນໄດ້ກິນເຂົ້າເຊົ້າ. ມື້ໃດໄປ? ມື້ນີ້ນະ ມື້ວານນີ້. ເປັນນານ ອັນ ສອງສາມມື້ແລ້ວບໍ່ໄປ? ພວກອ້າຍບໍ່ໄດ້ສຳພາດ. ເອີ ໄປ ອໍ ຊ່ວງປີໃໝ່ຫັ້ນເນາະ. ໂດຍ. ເອີ ໄປແຕ່ເຊົ້າ. ຊ່ວງວ່າງອັນ ຊ່ວງອັນຫວ່າງປີໃໝ່ນີ້ ຊ່ວງຊຸມເຮົາບໍ່ໄດ້ມານີ້ເນາະ. ໂດຍ ຊ່ວງປີໃໝ່. ເອີ ກໍເລີຍພາກັນໄປຫາເກັບເດືອຍໄກ່ນີ້ເນາະ. ໂດຍ ເດືອຍໄກ່ ເກັບເດືອຍໄກ່. ໄດ້ຂາຍແລ້ວບໍ່ແລະ? ໄດ້ຂາຍ ໄດ້ຂາຍ ແຕ່ວ່າບໍ່ໄດ້ໄປຂາຍ ໄປຂາຍກໍຈັກມື້ໃດຊິໄປຂາຍ. ແຕ່ວ່າຊິໄປຂາຍ. ອໍ ບອກໃຫ້ປ້າໄປຂາຍ ຈັກມື້ໃດຊິໄປ. ໂດຍ. ບໍ່ໄດ້ໄປຈັກເທື່ອ. ໂດຍ. ບໍ່ມີເງິນໃຊ້ແລ້ວເນາະ. ໂດຍ. ຂ້ອຍກໍຊິ ຊິເກັບໄອ້ ຢູ່ຕົ້ນໄມ້. ໂດຍ. ເນາະ. ໂດຍ. ມື້ອື່ນເດີ. ໂດຍ. ຊິຊື້ຂອງມາຝາກເດີ. ໂດຍ. ມື້ນີ້ລຸກອັນນ່າ ແຕ່ໄຂ້ກໍມາເລີຍພີ່ນ້ອງເອີຍ ອັນນ່າ ບໍ່ໄດ້ໄປແວະຕະຫຼາດເນາະ ຕະຫຼາດມັນກໍໄກພໍສົມຄວນເນາະ ໄກເຕີບ ເລີຍບໍ່ໄດ້ໄປແວະ ກໍເລີຍວ່າມາຢ້ຽມຢາມເພິ່ນເລີຍ. ມື້ອື່ນໄດ້ຊື້ຂອງມາຝາກກິນ ເອົາໝາກຫຸ່ງຕຳບໍ່ ຫຼືຊິເອົາໝາກແຕງ? ເອົາຫຍັງເອົາ. ເອີ ກິນເຂົ້າແລ້ວບໍ່ນີ້? ຍັງ ກິນມື້ກີ້ ກິນລາບ. ກິນລາບຫຍັງ? ກິນລາບອັນນັ້ນ ໄປດອງ. ຮະ? ໄປດອງ. ໂອ້ ໄປດອງໄດ້ລາບກິນແລ້ວ. ໂດຍ. ເອົາເມືອ. ເອີ ໄປດອງ. ໂດຍ. ໄປກັບໃຜ? ບໍ່ໄດ້ໄປ ຂໍເມືອ. ໃຜເປັນຄົນໄປ? ປ້າ? ໂດຍ ປ້າໄປ. ປ້າໄປດອງແລ້ວເອົາເມືອ ເອົາດອງມາແຕ່ ເອົາດອງ ເອົາອັນຂອງກິນມາແຕ່ດອງເນາະ. ເອົາລາບມາແຕ່ດອງ. ເອີ ເອົາລາບມາແຕ່ດອງ. ໂດຍ. ແຊບບໍ່ແລະບັດນີ້? ແຊບ ແຊບເນາະ. ໂດຍ. ເອົາລາບມາແຕ່ດອງເນາະ. ລາຄາປ້າ ເພິ່ນບອກວ່າ ອັນເບິດແຕ່ຕົ້ນເພິ່ນຈັ່ງຊິຂາຍ. ໂດຍ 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 ເພິ່ນຈັ່ງຊິຂາຍເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ກໍມາຕິດຕາມເບິ່ງເນາະ ທາງຄອບຄົວນ້ອງລິນດາ ກັນຍາ ທັງປ້າທັງລຸງເພິ່ນເນາະ ຫຼັງຈາກທີ່ວ່າ 3-4 ມື້ພໍດີເລີຍພີ່ນ້ອງເອີຍ ຕັ້ງແຕ່ເລີ່ມປີໃໝ່ກໍບໍ່ໄດ້ມາຖ່າຍເພິ່ນເລີຍເນາະ. ໂດຍ. ມາກະທາງນ້ອງໆເພິ່ນກະໄປຫາຢູ່ຫາກິນ ໄປຫາເກັບເອົາອັນນີ້ເນາະມາຂາຍ ແລ້ວກໍຫາເກັບໝາກຂາມເນາະ ກໍບໍ່ໄດ້ຢູ່ຊື່ໆເນາະ. ໂອ້ຍ ດີໆ. ບັດນີ້ຕອນແລງມາແລ້ວ ມື້ອື່ນກະອັນນັ້ນເດີ. ໂດຍ. ຕອນແລງມື້ອື່ນວັນຈັນກະເຂົ້າໂຮງຮຽນຄືເກົ່າເດີ. ໂດຍ. ແລ້ວກະຊິມາຈ່າຍເງິນເດືອນຄ່າຄູນຳແດ່ພີ່ນ້ອງເອີຍເນາະ ເພາະວ່າຄົບຮອບເດືອນໜຶ່ງແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດ ຮຽນໜັງສືເປັນໄຄແດ່ບໍ່? ຮອດສະຫຼະ ສະຫຼະນີ້ໄດ້ຢູ່ບໍ່ ສະຫຼະ? ສະຫຼະນີ້ບໍ່ເປັນ ແຕ່ເປັນແຕ່ເທິງ ຢູ່ລຸ່ມບໍ່ເປັນ. ສະຫຼະນີ້ ຕົວເທິງນີ້ມັນມີຕົວຫຍັງແດ່? ອັນນີ້ ສະຫຼະອະ ສະຫຼະອາ ສະຫຼະອິ ສະຫຼະອີ ສະຫຼະອຶ ສະຫຼະອື ສະຫຼະອຸ ສະຫຼະອູ. ເທົ່ານັ້ນ. ທ່ອງໄປເລື້ອຍໆໄດ້ຢູ່ດອກເນາະ. ສະຫຼະເອະກໍ ສະຫຼະເອະ ສະຫຼະເອະ ສະຫຼະເອ. ນັ້ນແຫຼະ. ບໍ່ຮູ້ອີກ ບໍ່ຮູ້ອີກແຫຼະ. ໂດຍ. ເບິດແຫຼະ. ເນາະ ພີ່ນ້ອງເອີຍ. ເປັນພະຍາດໜາວ. ຫຶ? ໂອ້ ນີ້ ລູກສິດລູກຫາເພິ່ນມາປົວພີ່ນ້ອງ. ໄຄແດ່ບໍ່? ດີແລ້ວເນາະ ແຕ່ກີ້ໄອເນາະ. ອໍ ພີ່ນ້ອງ ຄົນທີ່ໄອແຮງໆ ຫາດີແລ້ວພີ່ນ້ອງເອີຍ ບາດນີ້. ໂອ້ ເພິ່ນປົວດີອີ່ຫຼີຊະເນາະ. ໂອ້ ນີ້ ພີ່ນ້ອງເອີຍ ຫຼາຍຄົນກໍໄດ້ເມືອແລ້ວເນາະ. ໂດຍ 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 ສະບາຍດີເດີ ພໍ່ໃຫຍ່. ຂອງລາວນີ້ໄຄແດ່ເນາະ. ໄປເບິດ ໄປຫຼາຍໝ່ອງຫຼາຍບ່ອນ ໄປຮອດໂຮງໝໍກໍໄປຫຼາຍແມ່ນບໍ່? ໄປຮອດສະຫວັນພຸ້ນ. ໄປໂຮງໝໍສະຫວັນພຸ້ນ. ແມ່ນ. ເຂົາຍັງຮັບບໍ່ໄດ້ເລີຍ. ຮັບບໍ່ໄດ້. ມາປົວນີ້ພັດດີ. ດີ. ແລ້ວ ສະແດງວ່າອາຈານນີ້ສຸດຍອດເດ້ເນາະ. ເຈົ້າ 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 ສຸດຍອດຢູ່. ສັກສິດອີ່ຫຼີເດ້ອາຈານເນາະ. ເຈົ້າ. ດີ ດີ ດີ. ເຈົ້າ. ອາຈານນີ້ເພິ່ນເປົ່າເດ້. ເປົ່າໄດ້ ເປົ່າ ເພິ່ນ ເປົ່າຜ່ານໂທລະສັບໄປ ເຈົ້າ ທາງເມືອງນອກເມືອງນາພຸ້ນກໍ ກໍດີ ກໍໄດ້ເນາະ. ຜູ້ດີກໍດີ. ດີ ອັນນີ້ກໍເພິ່ນກໍໂຜດຜ່ານອັນຜູ້ທີ່ຊ່ວຍເຫຼືອເພິ່ນກໍຄືທາງແມ່ຕູ້. ເຈົ້າ ເຈົ້າ. ນີ້ເພິ່ນກໍເປົ່າຜ່ານໂທລະສັບ ແມ່ຕູ້ເພິ່ນບໍ່ສະບາຍກໍດີໄດ໋. ໂອ້ ດີ ເພິ່ນວ່າມີແຮງຂຶ້ນ ເພິ່ນວ່ານະ ເນາະ. ແລ້ວກະອັນຊິໃຫ້ເພິ່ນເປົ່າໃຫ້ອັນນ່າ ເຈັບກະດູກອີກ ເຈັບບ່າ ແມ່ຕູ້ວ່າເນາະ ພີ່ນ້ອງ. ກໍຖືວ່າ ແຕ່ກີ້ນີ້ອາການໜັກເດ້ຂອງລາວນີ້ເນາະ. ໜັກເຕີບແລ້ວ ໜັກເຕີບແລ້ວ. ບັດນີ້ຫາຍໃຈສະດວກສະບາຍແດ່ເນາະ. ສະບາຍແດ່. ບໍ່ໄດ້ໄອບໍ່ບັດນີ້? ໄອກໍທຳມະດານີ້ແຫຼະ. ທຳມະດາແຫຼະເນາະ ແຕ່ກີ້ໄອຖີ່ເລີຍ. ໂອ້ຍ ຈົນໜັກເລີຍ. ລູກຊາຍບໍ່? ລູກເພິ່ນນີ້. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ທາງອາຈານກໍບໍ່ຢູ່ຊ້ຳມື້ນີ້ເນາະ. ບໍ່ ເພິ່ນໄປອັນນັ້ນ ເອົາຮາກຢາ. ໄປເອົາຮາກຢາເນາະ. ເຈົ້າ ເຈົ້າ. ເອົາມາປົວອັນຄົນໄຂ້ນີ້ແຫຼະເນາະ. ມາປົວຄົນໄຂ້ນີ້ແຫຼະ. ພີ່ນ້ອງເອີຍເນາະ ມື້ນີ້ກະເດັກນ້ອຍເພິ່ນກໍບໍ່ຢູ່ຫຼາຍ ງຽບຫຼາຍ ເຫຼືອແຕ່ນ້ອງ ເຈົ້າ ໄປ ເຫຼືອແຕ່ກັນຍາຢູ່ຜູ້ດຽວ. ເຫຼືອແຕ່ກັນຍານີ້ແຫຼະ. ລູກຫຼານນີ້ແຫຼະ. ເພິ່ນວ່າຈັກມື້ຈັກເມືອໄດ້ນີ້? ຈັງຫວະ ຈັງຫວະ ອີງຕາມອາຈານອັນນັ້ນ ອີງຕາມເພິ່ນວ່າ ເມື່ອໃດກໍເມືອ. ເພິ່ນວ່າໃຫ້ຢູ່ກໍຢູ່. ໂດຍ ພີ່ນ້ອງເອີຍເນາະ ທາງອາຈານເພິ່ນກະໄດ້ຮັບບຸນ ໄດ້ຮັບອັນນ່າ ອານິສົງຈາກທາງອັນຜູ້ໃຫຍ່ ເພິ່ນກະໄດ້ຂ້າງໃໝ່ເນາະ ພີ່ນ້ອງເນາະ. ເຈົ້າ ເຈົ້າ ເຈົ້າ. ນີ້ ອັນນ່າ ປ່ຽນຫຼັງຄາ ປ່ຽນຫຼັງຄາ ໃສ່ຝາແຖບໃຫ້ໃໝ່. ແຕ່ກີ້ເຮືອນອາຈານກໍ ໂອ້ຍ ປາດໂທ້ ນີ້ແມ່ນໝົດແລ້ວນີ້ ລູກສິດລູກຫາກໍມານອນໄດ້ສະດວກສະບາຍໝົດເລີຍເນາະ. ໂອ້ຍ ໄຄແລ້ວແຫຼະ. ກໍໄດ້ອັນນ່າ ອານິສົງຈາກທາງແມ່ຕູ້ເພິ່ນ. ແມ່ນ. ບັດນີ້ພໍດີທາງແມ່ຕູ້ເພິ່ນກະເປັນໜັກ ໂອ້ ຈົນເຂົ້າໂຮງພະຍາບານພຸ້ນເດ້. ຂ້າງວາລະກໍໄດ້ມາຂໍອັນນ່າ ໄຫວ້ວອນອາຈານໃຫ້ເພິ່ນເປົ່າໃຫ້ບັດນີ້. ເຈົ້າ ເຈົ້າ ເຈົ້າ. ກໍຄືວ່າເພິ່ນດີຂຶ້ນແລ້ວ ມື້ນີ້ແຫຼະຈັ່ງຊິໄດ້ໂທໄປສອບຖາມເພິ່ນເບິ່ງໃໝ່ອີກທີໜຶ່ງ ວ່າເປັນຈັ່ງໃດເນາະ. ເຈົ້າ. ເພາະວ່າມື້ວານຊືນນີ້ ເຮົາກະບໍ່ຄ່ອຍສະບາຍ ເປັນໄຂ້ ເຈົ້າ. ເປັນ 3-4 ມື້ພໍດີເລີຍ ຫາກໍລຸກຈາກໄຂ້ແລ້ວກໍເລີຍມາ ອັນນ່າ ມາຢ້ຽມຢາມອັນທາງ ມາຕິດຕາມເບິ່ງທາງອັນນ້ອງກັນຍາລິນດາເພິ່ນເຮັດເຮືອນ ທາງຊ່າງກະຫຼິ້ນສົ່ງປີໃໝ່ຈົນເພີນເລີຍກໍບໍ່ໄດ້ມາ. ແມ່ນໆໆ. ຍັງບໍ່ເຫັນມາຢູ່ພີ່ນ້ອງເອີຍ ມື້ນີ້ເນາະ. ແລ້ວກໍຊິໄດ້ຕິດຕາມເບິ່ງຊ່າງອີກທີໜຶ່ງພີ່ນ້ອງ ມື້ອື່ນ. ເຈົ້າ ເຈົ້າ ເຈົ້າ. ກໍໃຫ້ເພິ່ນລົງມືເລີຍເນາະ ແລ້ວກໍ ລົງມືໃຫ້ມັນແລ້ວຊະ. ແມ່ນແຫຼະເນາະ. ໂອ້ ພີ່ນ້ອງເອີຍ ບໍລິເວນຮອບໆເຮືອນເພິ່ນ. ເຈົ້າ. ນີ້ ຄົນທີ່ມາປົວກໍດີຫຼາຍໆໄປແລ້ວເນາະ. ດີແລ້ວ ຜູ້ເມືອກໍເມືອແລ້ວ. ເມືອແລ້ວເນາະ. ເຈົ້າ. ຜູ້ຍັງກະຄ່ອຍປົວໄປເນາະ. ຄ່ອຍປົວໄປນີ້ແຫຼະ. ຍັງຈັກຄົນບັດນີ້ລູກ ອັນນັ້ນ ຄົນທີ່ບໍ່ໄດ້ມາປົວຢູ່ນີ້? ສອງ. ຍັງສອງເນາະ. ອໍ ໂດຍ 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 ໂດຍ. ດີແລ້ວແຫຼະ. ດີແລ້ວເນາະ. ເຈົ້າ ເຈົ້າ ເຈົ້າ. ສ່ວນຫຼາຍລູກສິດລູກລ້ຽງເພິ່ນນີ້ດີເບິດໃດ໋. ດີ ເຫັນຫຼາຍຄົນເລີຍ ມາປົວນີ້ ຄືວ່າເພິ່ນວ່າພວກເປັນຕຸ່ມຫຍັງນີ້ເຕັມເບິດ ໃນຄໍຢູ່ເຊໂນຫຍັງນີ້ ເພິ່ນເປົ່າກໍດີ ຄືວ່າ ໜອງເຂັດເຫຼືອງ ນະ. ໜອງເຂັດເຫຼືອງ. ໜອງເຂັດເຫຼືອງຢູ່ເຊໂນ. ເປັນຫຍັງອັນນະ ເປັນໂລກຫຍັງ? ເປັນຕຸ່ມແບບນັ້ນແຫຼະນະ. ຕຸ່ມພຸພອງໃນໂຕເນາະ. ມັນເປື່ອຍ. ເປົ່າ. ອັນນີ້ເພິ່ນວ່າດີແລ້ວ ເພິ່ນໂທມາແຕ່ເພິ່ນກໍວ່າດີແລ້ວ. ໂທມາແລ້ວເນາະ. ເຈົ້າ. ທາງວາລາກະດີໃຈນຳທຸກຄົນເດີ. ເຈົ້າ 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 ເຈົ້າ. ພີ່ນ້ອງເອີຍ ຂໍໃຫ້ເພິ່ນຫາຍໄວໆເນາະ. ເຈົ້າ ທາງນີ້ກໍໄດ້. ເອົ້າ ພີ່ນ້ອງເອີຍ ທາງວາລາກະບໍ່ມີຫຍັງຫຼາຍ ມື້ນີ້ກໍມາຕິດຕາມ ແລະ ອັບເດດເບິ່ງ ພີ່ນ້ອງເອີຍ. ອັນນ່າ ທາງອັນນ້ອງໆ ຄືນ້ອງກັນຍາ ໂດຍ ກະຢູ່ຜູ້ດຽວ ພີ່ນ້ອງເອີຍ ມື້ນີ້ ທາງນ້ອງລິນດາກໍໄປຫາໝາກຂາມ ທາງລຸງເພິ່ນກໍໄປຫາຮາກຢາເນາະ. ເຈົ້າ ມາປົວຄົນ ພີ່ນ້ອງເອີຍເນາະ. ໂອເຄ ເຮົາກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ ຄລິບນີ້ກໍໄດ້ເດີ. ເຈົ້າ ຂໍໃຫ້ທຸກຄົນນັ້ນ ປີໃໝ່ນີ້ກະໃຫ້ຢູ່ດີມີແຮງເນາະ ໂດຍ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ແລ້ວກະ FC ທຸກໆທ່ານທີ່ດູຄລິບທາງວາລາເນາະ ຂໍໃຫ້ອັນມີແຕ່ສິ່ງໃໝ່ໆ ປີໃໝ່ກໍໄດ້ເຂົ້າມາເນາະ. ສາທຸ. ໂລກໄພໄຂ້ເຈັບກໍບໍ່ໃຫ້ມີ ພີ່ນ້ອງເອີຍ. ຫາຍໄປນີ້ແຫຼະ. ຫາຍເຈັບຫາຍໄຂ້ຫາຍພະຍາດໂລຄາເນາະ. ເຈົ້າ ຂໍໃຫ້ຜູ້ໃຫຍ່ໃຈດີທຸກໆທ່ານທີ່ຊ່ວຍເຫຼືອມາໃນເຄສເນາະ ຂອງນ້ອງລິນດາ ກັນຍາ ພີ່ນ້ອງເອີຍ ກໍໃຫ້ປະສົບຜົນສຳເລັດໃນສິ່ງທີ່ມຸ່ງຫວັງໄວ້ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເນາະ. ສາທຸ. ບຸນຄ້ຳນຳສູ່ ຂໍໃຫ້ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳ ສາທຸ. ເອົ້າ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນ ຄລິບນີ້ກະ ເອົ້າ ເຈົ້າ ເຈົ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.